ສະບາຍດີທຸກຄົນ, ມື້ນີ້ຊິພາມາເບິ່ງວິທີເຮັດເຂົ້າປຸ້ນເດີທຸກຄົນເດີ. ເຂົ້າປຸ້ນບໍ່ແມ່ນແມ່ປຸ້ຍເຮັດເດີ, ເປັນແມ່ຂອງແມ່ປຸ້ຍເຮັດເນາະ. ເຮັດໝໍ້ໝາກໃຫຍ່ເດີທຸກຄົນ, ເຮັດກິນຫຼາຍໆຄົນ, ຫຼາຍໆຄອບຄົວເນາະ. ມີຄອບຄົວນ້ອງ ແລະ ຄົນຢູ່ເຮືອນ, ຄອບຄົວແມ່ປຸ້ຍ ແລ້ວກະຄອບຄົວຂອງພະນັກງານຢູ່ໃນຮ້ານເນາະ. ນີ້ທຸກຄົນ, ແລ້ວໜ້າຕາຈະເປັນປະມານນີ້. ແມ່ຂອງແມ່ປຸ້ຍເພິ່ນຊິເອົານ້ຳກະທິມາຜ່າໜ້າມັນ ເພິ່ນວ່າຊີ້ເນາະ. ນີ້ທຸກຄົນ, ນ້ຳເຂົ້າປຸ້ນມື້ນີ້ຈະໃສ່ຕີນໄກ່ເນາະທຸກຄົນ, ແລ້ວກໍຊິໃສ່ເລືອດລົງໄປນຳເດີ. ທີ່ຈິງຢາກກິນເຂົ້າປຸ້ນນ້ຳປົ່ນ, ແຕ່ວ່າລູກຂອງແມ່ປຸ້ຍເນາະ, ຫຼານເພິ່ນມັກເຂົ້າປຸ້ນນ້ຳສີສົ້ມ ເພິ່ນວ່າເດ້. ແມ່ເຖົ້າກໍເລີຍຈື່ຂຶ້ນໃຈເນາະ. ຄັນຊິເຮັດນ້ຳປົ່ນທຳມະດາ ຢ້ານຫຼານເພິ່ນບໍ່ກິນນຳ, ເພິ່ນກໍເຮັດເປັນເຂົ້າປຸ້ນນ້ຳໜ້າແບບນີ້ເນາະທຸກຄົນ. ນີ້ເອົາເລືອດລົງແລ້ວເນາະ, ເລືອດແມ່ນແມ່ຂອງແມ່ປຸ້ຍເພິ່ນລວກແລ້ວເດີທຸກຄົນເດີ. ແລ້ວເພິ່ນຈະເອົາລົງມາໂຕນໃສ່ເນາະ, ປະມານນີ້ເນາະທຸກຄົນເນາະ. ຜັກກໍຈະເປັນມີຜັກສະຫຼັດເນາະ, ໝາກຖົ່ວງອກ, ປີເນາະ, ປີມາແຕ່ສວນ, ແລ້ວກໍມີໝາກຖົ່ວ ຜັກເສີມເນາະທຸກຄົນເນາະ. ຈະກິນກັບທ່ອນໝາກເຜັດແຫ້ງເດີທຸກຄົນ. ທຸກຄົນເຄີຍກິນບໍ່? ຮູ້ສຶກມັນເຂົ້າກັນແຮງ ຈ້ຳກະປິຫັ້ນເນາະ. ມາ ບາດນີ້ແມ່ປຸ້ຍຈະພາມາເບິ່ງເນາະ, ແມ່ປຸ້ຍຈະຈັບໃສ່ຖ້ວຍ ເປັນຖ້ວຍຂອງແມ່ປຸ້ຍເອງເນາະ. ໃສ່ໝາກຖົ່ວລົງໄປ, ໃສ່ຜັກສະຫຼັດລົງໄປ, ຖົ່ວງອກ ກະໃສ່ປີເນາະທຸກຄົນ, ແລ້ວກະແມ່ປຸ້ຍຈະໃສ່ເຂົ້າປຸ້ນລົງໄປເດີທຸກຄົນເດີ. ເຂົ້າປຸ້ນແມ່ປຸ້ຍເອົາຈັບດຽວກໍພໍແລ້ວທຸກຄົນ. ນີ້ເນາະ ຈະເປັນແບບນີ້ ນີ້ເນາະທຸກຄົນ. ຈະພາມາເບິ່ງຕອນຕັກນ້ຳໃສ່ເນາະ. ທີ່ຈິງກິນເຂົ້າປຸ້ນຕ້ອງກິນຕອນມັນເຢັນເດີທຸກຄົນ, ແຕ່ວ່າຫິວແຮງຫັ້ນນະ ຖ້າບໍ່ໄດ້ກໍເລີຍມາເຮັດກິນເລີຍເນາະ. ນີ້ຕີນໄກ່ຈະເປັນຕຸ້ຍໆແບບນີ້ເນາະ. ນີ້ທຸກຄົນ ແມ່ປຸ້ຍຈະເອົາຕ່ອນເລືອດຫຼາຍໆແບບນີ້ເນາະ, ຖ້ວຍແມ່ປຸ້ຍເນາະ. ນີ້ຕັກມາທຸກຄົນ, ເບິ່ງແມ່ຕອນຕັກກໍຍັງແບບ ມາພັກເຊິ່ງຄືນກໍຍັງເປັນຕາແຊບນະທຸກຄົນ. ນີ້ເນາະ ພວກເຮົາຫັ້ນຈະມັກຊວນກັນກິນແບບນີ້ທຸກຄົນ. ຮູ້ສຶກວ່າແຕ່ລະມື້ບໍ່ໄດ້ຄິດຫຍັງ, ຄິດແຕ່ວ່າຊິກິນຫຍັງຫັ້ນນະເນາະ. ນີ້ທຸກຄົນ, ທຸກຄົນເປັນຕາແຊບບໍ່ ເຂົ້າປຸ້ນແມ່ປຸ້ຍ?